ຊິໄປເບິ່ງໄຮ່ເບິ່ງສວນ. ຕອນນີ້ເນາະ ຊິພານ້ອງດາວໄປ ນ້ອງດາວເພິ່ນຮຽນຂັບລົດເວັບໄອຄັ້ງທຳອິດພີ່ນ້ອງ ຄັ້ງແລກພີ່ນ້ອງເອີຍ. ນີ້ກະເພິ່ນກະດີໃຈວ່າ ພາພີ່ນ້ອງໄປ ພີ່ນ້ອງ ພາພີ່ນ້ອງເຮົາໄປຕິດຕາມຊົມວ່ານ້ອງດາວສາວລາວມາແຕ່ກຸງເທບ ມາຢູ່ບ້ານ ອາຊີບ ນະ ປັດຈຸບັນນີ້ເຮັດຫຍັງເນາະ. ໄປຕິດຕາມຊົມໄປພ້ອມກັນເລີຍພີ່ນ້ອງເດີ. ເບິ່ງອາຊີບ ນະ ປັດຈຸບັນ ທຳອະໄລຄະ? ຈາກກຸງເທບມະຫານະຄອນຫຼວງ ປະມານ ສະບາຍດີ. ໂອ້ ຈາກກຸງເທບມະຫານະຄອນມາເຮັດວຽກ ນະ ປັດຈຸບັນນີ້ຢູ່ບ້ານເຮັດຫຍັງ? ລ້ຽງແບ້. ລ້ຽງແບ້. ຈາກສາວກຸງເທບມາລ້ຽງແບ້ຢູ່ບ້ານພີ່ນ້ອງ. ແບ້ມີຈັກໂຕ? ຍັງເຫຼືອຈັກໂຕດຽວນີ້? ຍັງສີ່ໂຕ. ອ້າວ ແບ້ໂຕນີ້ເປັນຫຍັງນີ້? ປາດ ເປີດ ສີດຢາໃຫ້ກູດູຢູ່. ນີ້ມັນຕ້ອງ ແຄ່ກູດູ ມັນເປີດຢາທີ່ມັນນະ ພີ່ ນີ້ ໂອ້ ແບ້ນ້ອງດາວເຫຼືອສີ່ໂຕ ຫ້າໂຕ. ດຽວນີ້ເພິ່ນຈາກກຸງເທບກຸງໄທ ເພິ່ນກໍມາລ້ຽງແບ້ ມັດພໍສັ້ນເດີ ມັດຍາວມັນຂ້າມທາງ ເຂົາແລ່ນລົດຕຶ້ງ. ອັນນີ້ໂຕໜຶ່ງ ໂຕແມ່. ເສຍຫຍ້າແລ້ວບໍ່? ຍັງ. ຮະ ຍັງຫຼາຍບໍ່? FC ທ່ານໜຶ່ງຖາມວ່າ ຈັ່ງໃດນ້ອງດາວ ຊິເອົາຜົວປະແລ້ວບໍ່? ເບິ່ງ ເອົາແລ້ວບໍ່? ຍັງ ບໍ່ມີໃຜເອົາ. ຍັງໂສດ ແລະ ຍັງໂສດເດີ. ມາຈອງໄດ້ ພ້ອມເດີນຕິ ແມ່ນນະ ພ້ອມເດີນຕິ. ພ້ອມຂີ່ລົດໄຟເດີນລະເດີເນາະ. ຜູ້ໃດຍັງວ່າງກໍມາທ່ຽວມາຊົມແດ່. ຈັ່ງໃດພີ່ນ້ອງທີ່ວ່າຄິດຮອດນ້ອງດາວສາວຫຸມ ຈັ່ງໃດມາພໍ້ກັບເພິ່ນຕົວຈິງບາດນີ້ ເພິ່ນຊິວ່າຈັ່ງໃດ? ເອົາ ຂໍຄຳຈາກນ້ອງດາວ ເພິ່ນກໍຄິດຮອດແດ່ບໍ່ເນາະ? ໂດຍ ນ້ອງດາວເອງກະຄິດຮອດຄິດເຖິງ FC ທັງຫຼາຍເນາະ ກະບໍ່ຮູ້ວ່າ FC ຄິດຮອດນ້ອງດາວບໍ່ ອັນນີ້ນ້ອງດາວກະບໍ່ຮູ້ ເພາະວ່ານ້ອງດາວກະບໍ່ໄດ້ເຮັດຄລິບມາຫຼາຍປີແລ້ວເນາະ. ຍ້ອນສາເຫດໃດຈຶ່ງບໍ່ໄດ້ລົງຄລິບ? ເພາະວ່າຊ່ອງເກົ່າມັນບໍ່ໄດ້ແລ້ວ ໂທລະສັບເກົ່າມັນພັງແລ້ວ. ບໍ່ຈື່ອີເມວບໍ່ ຫຼືວ່າຫາລາຍໄດ້ບໍ່ໄດ້? ບໍ່ຈື່ເມວ. ບໍ່ຈື່ເມວມັນເນາະ. ອໍ ເສຍດາຍເນາະ. ມີພີ່ນ້ອງ FC ຕິດຕາມຄວາມຫຼາຍເນາະ ແມ່ນບໍ່? ຕອນນັ້ນນີ້ ຕອນໂທລະສັບຍັງບໍ່ເປເນາະ ທາງນີ້ດີບໍ່ເນາະ ຕອນນັ້ນນີ້? ມີແຕ່ຂີ້ຕົມ. ດຽວນີ້ເດີທາງ ດຽວນີ້ທາງກະດີແລ້ວ. ທາງມາຮອດດີຮອດເຮືອນແລ້ວມັນນະ ສະບາຍບໍ່ດຽວນີ້? ສະບາຍ ໄປທາງໃດກະສະດວກສະບາຍ ເພາະວ່າທາງເຂົາປູຢາງໃຫ້ແລ້ວ. ຂອບໃຈກັບຄົນປູຢາງບໍ່ ຫຼືວ່າຂອບໃຈ FC ທີ່ຕິດຕາມເນາະ. ພີ່ນ້ອງທີ່ນີ້ກະຖືວ່າມາຫານ້ອງດາວເພິ່ນ ພີ່ນ້ອງຢາກຖາມວ່າເປັນຫຍັງນ້ອງດາວເພິ່ນຄືວ່າຫາຍຕົວຫາຍເນື້ອໄປ ພໍເຮັດໄດ້ເນາະ. ຄຳຕອບກໍຄືໂທລະສັບນ້ອງດາວທີ່ເຄີຍຖ່າຍເນາະ ມັນລົງບໍ່ໄດ້ແມ່ນບໍ່? ແມ່ນ. ຖືວ່າຫາລາຍໄດ້ບໍ່ໄດ້ແມ່ນບໍ່? ແລ້ວກໍໂທລະສັບຫຼັງນັ້ນ ໂຕນັ້ນເປັນอะไร ເປແມ່ນບໍ່ ເຄື່ອງນັ້ນນະ? ແມ່ນ. ແລ້ວໂທລະສັບໃໝ່ນີ້ເຮົາສາມາດຕິດຕັ້ງໄດ້ບໍ່? ກໍ ບໍ່ໄດ້ແມ່ນບໍ່? ບໍ່ແນ່ໃຈ. ອໍ ຈັ່ງຊັ້ນກໍຄືວ່າກັບຫາຍເລີຍເນາະ. ລໍຖ້າບາງເທື່ອບ່າວເອ ທີມງານບ້ານນາກໍມາຢາມ ບາງເທື່ອເພິ່ນກໍຊິເຮັດໃຫ້ຮູ້ເນາະ. ເຮົາກໍຍັງບໍ່ແນ່ໃຈເທື່ອເນາະ. ຖ້າວ່າໂທລະສັບໂຕນີ້ໄດ້ກໍຖືວ່າໄດ້ ບໍ່ໄດ້ກໍຊິບໍ່ໄດ້ລົງ. ມີແຕ່ລະບ່າວດົມໄຊກໍຊິອັບເດດລົງໃຫ້ພີ່ນ້ອງເຮົາໄດ້ຕິດຕາມຊົມເນາະ. ຜູ້ໃດຢູ່ທາງໃດ FC ຢູ່ທາງໄກຫຼືໃກ້ເນາະ ຢາກມາທ່ຽວມາຢາມກໍມາຢາມໄດ້ເນາະ. ຊ່ວງນີ້ເຮົາມາຢູ່ເຮືອນຢູ່ບ້ານແລ້ວເນາະ ແມ່ນບໍ່? ໄດ້ເຮັດສວນແລ້ວຕິບັດນີ້? ໄດ້ເຮັດສວນເຮັດໄຮ່ ເຮັດໄຮ່ຄືເກົ່າເນາະ. ບໍ່ໄດ້ເຮັດໄຮ່ໄດ້ຈັກປີແລ້ວ? ໄດ້ 10 ກວ່າປີ. ປາໂທ້ ຫຼາຍເຕີບເດ້ເນາະ. ນັບຕັ້ງແຕ່ອັນນ່າ ຜູ້ບ່າວໄທຫຼົງໄຫຼມາຮອດຢາມຮອດໄຮ່ ແລ້ວກໍໂຈະເລີຍເນາະ. ເພິ່ນຢາກມາເບິ່ງມາທ່ຽວແມ່ນບໍ່? ຊົມມາເຂົ້າທຳມະຊາດເນາະ. ດຽວນີ້ກໍກັບມາເລີ່ມຕົ້ນໃໝ່ອີກຄັ້ງເນາະ. ຈັ່ງຊັ້ນແລ້ວກໍມີແຕ່ໃຫ້ນ້ອງດາວເຮົາໄປຕິດຕາມຢູ່ໃນຄົວເຮືອນຂອງນ້ອງດາວເນາະ ວ່າເພິ່ນເຮັດຫຍັງແດ່ຫຼັງຈາກເພິ່ນມາແຕ່ໄທ. ໄປ. ໂອ້ ໂຕນີ້ໂຕດຳແມ່ນບໍ່? ມີລູກແລ້ວບໍ່ນີ້? ອໍ ເພິ່ນມີແບ້ເດ້ພີ່ນ້ອງເອີຍ. ຖ້າ FC ມາຢາມຂ້າບໍ່ໂຕໜຶ່ງ? FC ມາຢາມ ໂອ້ ຊິໄດ້ປະຫານໂຕໜຶ່ງໃຫ້ບໍ່? ມີຜູ້ໃດໃຈບຸນມາເດ້ບໍ່? ໄປ. ນີ້ພີ່ນ້ອງ ຫຼັງຈາກທີ່ນ້ອງດາວມານີ້ກໍໄດ້ປະມານຈັກເດືອນນ້ອງດາວ? 2 ເດືອນເນາະ. ເພິ່ນກໍສ້າງຜົນງານມາຫຼາຍເດ້ເນາະ. ອັນນີ້ແມ່ນສາລີດາວປູກແມ່ນບໍ່? ອໍ ໂທ້ ສາລີ ມາເດີ ມາຢາມ ມາຢາມ ຮີບຟ້າວມາຢາມ. ເພິ່ນກໍໄດ້ປູກສາລີໄວ້ລະ. ໂທ້ ນີ້ ເພິ່ນກໍໄດ້ສ້າງຜົນງານໄວ້ຫຼາຍເດ້ເນາະ. ມີໝາກຖົ່ວຄົວເຮືອນ ອັນນີ້ປູກຜັກແຄມເຮືອນເນາະ. ກໍໄດ້ກິນເດ້ພີ່ນ້ອງເອີຍ. ນີ້ ອັນນີ້ກໍສາລີ ໂທ້ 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 ນີ້ ອັນນີ້ຜັກຫອມສະແລບພີ່ນ້ອງເອີຍ. ໃສ່ໜໍ່ ແຊບອະຮ່ອຍພີ່ນ້ອງເອີຍ. ນຳເພິ່ນກໍສະດວກສະບາຍແລ້ວບັດນີ້ພີ່ນ້ອງເອີຍ. ໄດ້ອາບຢູ່ຫ້ວຍໄດ້ບໍ່ດຽວນີ້ນະ? ບໍ່ ເນາະ ບໍ່ໄດ້ອາບຄືເມື່ອກ່ອນແມ່ນບໍ່? ແມ່ນ. ຈັ່ງໃດ ນຳມາຮອດເຮືອນແລ້ວ ຈັ່ງໃດ? ສະດວກສະບາຍ ສະດວກສະບາຍເນາະ. ອໍ ບໍ່ໄດ້ຫາມນ້ຳມາແຕ່ຫ້ວຍແມ່ນບໍ່? ແມ່ນ. ເຮັດໃຫ້ສະດວກສະບາຍ ໄຟສະຫວ່າງແລ້ວເນາະ ມື້ນະ ມີໄຟ ແລ້ວກໍມີນ້ຳມາຮອດເຮືອນເນາະ. ຕາມເຮືອນເພິ່ນກໍຍັງວ່າງເດ້ ເພິ່ນກໍສາມາດທີ່ວ່າປູກຫຍັງໄດ້ ປູກຜັກສຳລັບໄວ້ກິນຕາມເຮືອນແມ່ນບໍ່? ແລ້ວແຜນຕໍ່ໄປຢາກຊິໄປໄທຕື່ມອີກບໍ່? ກໍຊິໄປອີກ ໄປອີກ. ໂອ້ ແຕ່ວ່າສຸຂະພາບຍັງບໍ່ພ້ອມ. ໂອ້ ສະແດງວ່າດຽວນີ້ນີ້ສຸຂະພາບຍັງບໍ່ແຂງແຮງເນາະ ຈຶ່ງກັບມາແມ່ນບໍ່? ກັບມາຍ້ອນວ່າສຸຂະພາບບໍ່ ຮ່າງກາຍ ເພິ່ນຈະກັບມາເຮືອນມາຊານແມ່ນບໍ່? ມາປົວຄີງປົວສຸຂະພາບໃຫ້ດີແລ້ວຄ່ອຍເດີນໜ້າແມ່ນບໍ່? ແມ່ນ. ດຽວນີ້ຫຼັກໆເປັນຫຍັງນີ້? ເຈັບກະເພາະ ຫຼືວ່າເປັນຫຍັງ? ເຈັບກະເພາະ. ເຈັບກະເພາະແມ່ນບໍ່? ແລ້ວຈາກຄີງທີ່ເຄີຍຕຸ້ຍເຄີຍໃຫຍ່ແມ່ນບໍ່? ມາຈົນຈ່ອຍພີ່ນ້ອງເນາະນີ້. ທຸກມື້ນີ້ກິນຫຍັງໄດ້ບໍ່? ກິນເຂົ້າລ້າ ໆ. ກິນເຂົ້າລ້າໆ ແຮ່ງເຈັບກະເພາະເນາະ. ໂອ້ ຕອນຢູ່ພຸ້ນນີ້ ທຳງານໄດ້ເງິນມາກໍຖືວ່າສ້າງເຮືອນໝົດແມ່ນບໍ່? ແມ່ນ. ແລ້ວດຽວນີ້ນີ້ເຫຼືອແຕ່ຕົວ ແລ້ວກໍແບກກັນເຈັບກະເພາະມາພ້ອມອີກເນາະ. ສົມພໍເນາະ. ພີ່ນ້ອງ FC ທີ່ຢາກຮູ້ຕົວຈິງ ແລະກະຄວາມຈິງຈາກນ້ອງດາວເນາະ ເພິ່ນກະມາຍ້ອນສາເຫດເນື່ອງມາຈາກເພິ່ນເຈັບກະເພາະເນາະ. ຖ້າບໍ່ເຈັບກະເພາະຢູ່ດົນບໍ່? ຢາກ ຢາກຢູ່ດົນແມ່ນບໍ່? ຢູ່ພຸ້ນກໍສະບາຍແມ່ນບໍ່? ສະບາຍຢູ່. ສະບາຍເນາະແມ່ນບໍ່? ທຳງານໄປກໍມີຄວາມສຸກຢູ່ເນາະ ມີໝູ່ມີຄູ່ຫຼາຍແມ່ນບໍ່? ຈັ່ງຊັ້ນເພິ່ນກໍບໍ່ຢາກກັບເຮືອນກັບຊານ ອັນນີ້ກໍຖືວ່າຄວາມຈຳເປັນເນາະ. ເຈັບກະເພາະນີ້ໄດ້ປະມານຈັກເດືອນ? ໄດ້ເດືອນປາຍ. ເດືອນປາຍ. ຫຼານເຮົາມານີ້ເດືອນໃດ? ເລີ່ມຕົ້ນເດືອນໃດມານີ້? ເດືອນ 4. ເດືອນ 4 ແມ່ນບໍ່? ສີ່ ຫ້າ ຫົກ ໂອ້ ໄດ້ເດືອນປາຍແມ່ນບໍ່? ເຂົ້າ 2 ເດືອນແລ້ວເນາະ. ເດືອນປາຍເນາະ ວ່າເຈັບກະເພາະເນາະ ມາເຈັບກະເພາະເນາະ. ດຽວນີ້ທຸກມື້ນີ້ກິນຫຍັງ ກິນຜັກກິນໝີ່ຫຍັງບໍ່ເຈັບຫຍັງຕິ? ກິນໜໍ່ໄດ້ບໍ່? ກິນໜໍ່ບໍ່ໄດ້ແມ່ນບໍ່? ມີແຕ່ກິນເຂົ້າກັບ ກິນເຂົ້າກັບເກືອ. ເກືອ ກິນເຂົ້າບາຍເກືອເນາະ. ຈັ່ງຊັ້ນຕອນກິນເຂົ້າກິນນ້ຳແລ້ວ ຊິພາພີ່ນ້ອງອັບເດດອີກເທື່ອໜຶ່ງເນາະ ວ່ານ້ອງດາວໄດ້ກິນຫຍັງແດ່. ເຄີຍກິນອາຫານຄືຢູ່ໄທບໍ່? ຕ່າງກັນຫຼືຄືກັນ? ຕອນຢູ່ໄທນີ້ກໍໄດ້ກິນແບບນີ້ບໍ່? ກໍບາງມື້ກໍບໍ່ໄດ້ກິນເຂົ້າ ມີແຕ່ນອນກັບນອນ. ອໍ ແຕ່ວ່າຕອນເຮັດວຽກແມ່ນເຮັດກາງຄືນ? ແມ່ນ ເຮັດກາງຄືນ. ຕອນເວັນແຫຼະແມ່ນນອນພັກຜ່ອນ. ລືມກິນເຂົ້າເນາະ. ສາເຫດອັນນີ້ແຫຼະຈຶ່ງເຮັດໃຫ້ເຈັບກະເພາະເນາະ ພີ່ນ້ອງເນາະ. ແລະທຸກມື້ນີ້ນ້ອງດາວໄປ ນອກຈາກທີ່ວ່າມື້ນີ້ໄດ້ພັກ ນອກຈາກທີ່ພັກແລ້ວກໍໄປເສຍຫຍ້າແມ່ນບໍ່? ເສຍຫຍ້າໃບຫຍ້າສວນບໍ່? ໂອ້ ພີ່ນ້ອງ ບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ຕິດຕາມຊົມນຳກັນເດ້ພີ່ນ້ອງເນາະ. ເພິ່ນໄດ້ໄປເສຍຫຍ້າໃບຫຍ້າຢູ່ສວນຢູ່ໄຮ່ນີ້ເນາະ. ເຂົ້າກໍງາມບໍ່? ເຂົ້າໄຮ່ນະ? ກະງາມຢູ່. ງາມເນາະ. ແລ້ວກໍໄຮ່ນີ້ໄກບໍ່? ກະບໍ່ໄດ້ໄກປານໃດ. ຊວນພີ່ນ້ອງ FC ມາຊ່ວຍເສຍຫຍ້າດູໄດ້ບໍ່? ກໍຢາກໃຫ້ FC ມາຢ້ຽມມາຢາມ ໄປເບິ່ງໄຮ່ເບິ່ງສວນນ້ອງດາວ. ຕອນນີ້ເນາະ ສຸຂະພາບບໍ່ ຮ່າງກາຍກໍມາຢາມກັນ ໃຫ້ກຳລັງໃຈກັນເນາະ. ເອົາລະພີ່ນ້ອງເນາະ ສຸດທ້າຍນີ້ ນັດບ່າວອຸດົມໄຊກະຊິລາທ່ານຜູ້ຊົມໄປກ່ອນເນາະ. ກະອວຍພອນມາຍັງພີ່ນ້ອງ FC ທີ່ຕິດຕາມຊົມນ້ອງດາວ ແລະກະປ້ານັດເນາະ. ຈົ່ງມີແຕ່ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ສຸດທ້າຍນີ້ ນ້ອງດາວ ແລະກະນັດບ່າວອຸດົມໄຊກໍກ່າວຄຳວ່າ ສະບາຍດີ ພົບພໍ້ໃນຄລິບຕໍ່ໄປ. ບາຍບາຍ.